ໃນ EP ທີ 2 ນີ້ເນາະ ແອດມິນຈະມາແນະນຳວິທີການຝາກເງິນ ແລະ ວິທີການຊື້ຫຸ້ນເນາະ ໂຕນີ້ເນາະ. ເຊິ່ງຈະເປັນແນວໃດນັ້ນ ເຮົາໄປຝາກເງິນກັນເລີຍໂຕນີ້ຫັ້ນ. ໃນນີ້ເນາະ ໃຫ້ທ່ານລັອກອິນເຂົ້າມາໃນແອັບທະນາຄານການຄ້າຂອງທ່ານເນາະ ໂຕນີ້ເນາະ. ໃຫ້ເຂົ້າໄປໃນນີ້ເນາະ ບັນຊີຂອງທ່ານເນາະ ໂຕນີ້ເນາະ. ໃຫ້ເລື່ອນລົງມາເນາະ ໃຫ້ມາເລືອກທີ່ເນາະ ເປັນບັນຊີຫຼັກຊັບໂຕນີ້ເນາະ. ໃນນີ້ແມ່ນແອດມິນໃຊ້ຜູກກັບບັນຊີຫຼັກຊັບແມ່ນໂຕນີ້ເນາະ. ສຳລັບແອັບທະນາຄານການຄ້າເນາະ ຈະສາມາດຝາກຖອນໄດ້ທັງສອງໂບຣກເນາະ. ໜຶ່ງກໍເປັນບໍລິສັດ BCL KT ເນາະ, ສອງຄືເປັນບໍລິສັດຫຼັກຊັບລາວຈີນ. ໃນນີ້ແອດມິນໃຊ້ບັນຊີຂອງບໍລິສັດຫຼັກຊັບລາວຈີນເນາະ. ເມື່ອມາຮອດຂັ້ນຕອນນີ້ເນາະ ຈະເຫັນຈຳນວນເງິນທີ່ຍັງຄ້າງຢູ່ໃນບັນຊີຫຸ້ນຂອງເຮົາ ກໍຄືເປັນ 31,033 ກີບເນາະ ໂຕນີ້ເນາະ. ຈະເຫັນຢູ່ໃນເປັນແອັບຂອງທະນາຄານການຄ້າເລີຍໂຕນີ້ຫັ້ນ ມີທັງການຝາກ ແລະ ການຖອນເນາະ ໂຕນີ້ເນາະ. ໃນນີ້ເນາະ ແອດມິນຈະມາຝາກເງິນເຂົ້າເນາະ, ໃຫ້ກົດໄປທີ່ຝາກເງິນໂຕນີ້ເນາະ, ກົດເຂົ້າໄປ ກົດຈຳນວນເງິນທີ່ເຮົາຕ້ອງການຝາກເຂົ້າໄປໄດ້ເລີຍ. ໃນນີ້ແອດມິນຈະຝາກຢູ່ທີ່ 7 ລ້ານກີບເນາະ. ສຳລັບການຝາກເງິນນີ້ເນາະ ແອດມິນແນະນຳໃຫ້ຝາກຊ່ວງປະມານ 8 ໂມງເຄິ່ງຫາ 15 ໂມງເນາະ ໂຕນີ້ເນາະ ຈະເປັນຊ່ວງເວລາທີ່ຕະຫຼາດຫຼັກຊັບເປີດການຊື້ຂາຍ. ຖ້າກາຍເວລານີ້ໄປເນາະ ທ່ານອາດຈະຝາກ ແລະ ຖອນບໍ່ໄດ້ເນາະ ໂຕນີ້ເນາະ. ຈະເຫັນວ່າເຮົາໄດ້ຝາກເງິນເຂົ້າໄປຈຳນວນ 7 ລ້ານກີບເຂົ້າໄປໃນບັນຊີຫຸ້ນຂອງເຮົາ ກໍຄືເມື່ອເຮົາກົດເປັນຣີເຟຣຊຂອງມັນຂຶ້ນມາ ກໍຄືໂຕນີ້ເນາະ, ກົດບາລານອີກໂຕໜຶ່ງ ແລ້ວກໍກົດມາທີ່ເລເວວອາເມົາໂຕນີ້ຫັ້ນ ຈະເຫັນຈຳນວນເງິນຂອງເຮົາແມ່ນ 7,031,000 ກີບເນາະ ໂຕນີ້ເນາະ. ບາດນີ້ເຮົາກັບມາທີ່ເປັນໜ້າຕ່າງການຊື້ຂາຍຫຸ້ນຂອງເຮົາເນາະ ໂຕນີ້ເນາະ. ໃນນີ້ແອດມິນມີເງິນຢູ່ແລ້ວທີ່ 7,031,000 ກີບເນາະ. ໃນນີ້ເນາະ ຕາມໜ້າປົກເລີຍ ເຮົາຈະມາຊື້ຫຸ້ນການຄ້າໃນງົບຂອງ 200,000 ກີບ ຈະໄດ້ບໍ່ເນາະ ໂຕນີ້ເນາະ. ໃນນີ້ເນາະ ແອດມິນຈະມາສາທິດໃຫ້ເລີຍໂຕນີ້ຫັ້ນ. ຕອນນີ້ເຂົ້າມາທີ່ຄຳສັ່ງບາຍກ່ອນເນາະ, ກໍໄປທີ່ເປັນຫຸ້ນການຄ້າເນາະ ໂຕນີ້ເນາະ. ໃນນີ້ເນາະ ລາຄາທີ່ເພິ່ນສະເໜີຂາຍແມ່ນ 1,610 ກີບເນາະ. ສະນັ້ນ 200,000 ກີບນີ້ມັນຈະໄດ້ຢູ່ທີ່ 100 ຫຸ້ນເນາະ ໃນລາຄາແມ່ນ 1,610 ກີບເນາະ ໂຕນີ້ເນາະ. ເມື່ອກວດເຫັນວ່າຖືກຕ້ອງແລ້ວເນາະ ກົດເຊັນອໍເດີໄດ້ເລີຍ. ເມື່ອເຊັນອໍເດີໂຕນີ້ເນາະ ໃຫ້ລໍຖ້າຄຳສັ່ງການແມັດຫຸ້ນ ກໍຄືຄຳສັ່ງທີ່ເຮົາສົ່ງໄປນີ້ເນາະ 100 ຫຸ້ນໂຕນີ້ກໍຕ້ອງມີຄົນຂາຍ 100 ຫຸ້ນ ເຮົາຈຶ່ງຈະໄດ້ຫຸ້ນເນາະ ໂຕນີ້ເນາະ. ມາເບິ່ງຈຳນວນຫຸ້ນຂອງເຮົາແມ່ນທີ່ເປັນ 118,000 ຫຸ້ນເນາະ, ຕອນນີ້ເປັນ 118,100 ຫຸ້ນ ສະແດງວ່າເຮົາໄດ້ຫຸ້ນເປັນທີ່ຮຽບຮ້ອຍແລ້ວເນາະ ໂຕນີ້ເນາະ. ໂອເຄ ເມື່ອກີ້ເນາະ ເຮົາສົ່ງຄຳສັ່ງຊື້ຫຸ້ນໄປຈຳນວນ 100 ຫຸ້ນເນາະ ໂຕນີ້ເນາະ ໃນລາຄາແມ່ນ 1,610 ກີບເນາະ. ໃນນີ້ເນາະ ແອດມິນເຫຼືອເງິນຢູ່ທີ່ 6,869,000. ໃນ 6 ລ້ານ 8 ແສນໂຕນີ້ເນາະ ເຮົາມາຄິດໄລ່ສະເລ່ຍເບິ່ງ ເຮົາຈະໄດ້ປະມານຈັກຫຸ້ນໃນລາຄາຫຸ້ນຂອງ 1,610 ກີບໂຕນີ້ເນາະ. ເຮົາມາຄຳນວນເບິ່ງເນາະ 6,869,000 ກີບໂຕນີ້ ເຮົາຈະໄດ້ຈັກຫຸ້ນເນາະ ມາຫານໃຫ້ 1,610 ກີບເນາະ ໂຕນີ້ເນາະ. ສະນັ້ນແອດມິນຈະໄດ້ຫຸ້ນຢູ່ທີ່ 4,200 ຫຸ້ນເນາະ ໂຕນີ້ເນາະ. ໃນນີ້ເນາະ ມີບາງທ່ານເນາະ ແຊັດມາຖາມວ່າ ເປັນຫຍັງສົ່ງຄຳສັ່ງໄປແລ້ວ ມັນຄືບໍ່ໄດ້ຫຸ້ນເນາະ? ກໍຍ້ອນວ່າບໍ່ມີຄົນຂາຍ. ໜຶ່ງ ມັນຈະມີຢູ່ສອງເຫດຜົນຫຼັກທີ່ທ່ານຈະບໍ່ໄດ້ຫຸ້ນເນາະ ໂຕນີ້ເນາະ. ໜຶ່ງ ຈຳນວນທີ່ຄົນຂາຍນັ້ນ ເຂົາແບບ ສົມມຸດເຂົາຂາຍ 500 ຫຸ້ນ ເຮົາໄປສົ່ງຄຳສັ່ງຊື້ແມ່ນ 400 ຫຸ້ນ ໂຕນີ້ເຮົາກໍຈະບໍ່ໄດ້ຫຸ້ນເນາະ ໂຕນີ້ເນາະ. ຖ້າເຮົາຊື້ 100 ຫຸ້ນ ກໍຕ້ອງມີຄົນຂາຍ 100 ຫຸ້ນໃຫ້ເຮົາ. ແລະ ອີກຢ່າງໜຶ່ງ ຖ້າເຮົາຕັ້ງລາຄາ ສົມມຸດວ່າລາຄາຂາຍຕອນນີ້ຢູ່ທີ່ 1,610 ກີບ ເຮົາໄປຕັ້ງລາຄາຊື້ແມ່ນ 1,600 ໃນນັ້ນເຮົາກໍຈະບໍ່ໄດ້ຫຸ້ນຄືກັນ ເພາະວ່າເຂົາຈະບໍ່ຂາຍຕ່ຳເກີນລາຄາ 1,610 ກີບເນາະ. ໃນນີ້ແມ່ນແອດມິນແມ່ນຈະບໍ່ສົນໃຈເນາະ ແຕ່ລະເດືອນຈະອອມຫຸ້ນ ກໍຄືການລົງທຶນໃນຫຸ້ນນີ້ ແອດມິນຈະບໍ່ໄດ້ເກັງກຳໄລໂຕນີ້ຫັ້ນ. ແອດມິນເນັ້ນເງິນປັນຜົນເນາະ ແຕ່ລະປີຈະມີເງິນປັນຜົນໃຫ້ບໍ່ໂຕນີ້ຫັ້ນ ເພາະວ່າແຕ່ລະເດືອນແອດມິນຈະເຕີມເງິນເຂົ້າໄປເນາະ ນ້ອຍຫຼາຍບໍ່ວ່າ ຕາມກຳລັງຊັບທີ່ເຮົາຫາໄດ້ເນາະ ມີລ້ານກີບກໍໃສ່ໄປລ້ານກີບ ມີ 500,000 ກໍໃສ່ໄປ 500,000 ແຕ່ເກັບທຸກໆເດືອນ. ແອດມິນເນາະ ເກັບຫຸ້ນມາຕັ້ງແຕ່ປີ 2022 ເນາະ ກໍຄືມີນ້ອຍເກັບນ້ອຍ ມີຫຼາຍເກັບຫຼາຍ. ຖ້າຄິດສະເລ່ຍຕອນນີ້ເນາະ ກະບວກຢູ່ປະມານ 1x ກໍຄືໜຶ່ງເທົ່າໂຕຂອງລາຄາທີ່ຊື້ໄປແລ້ວເນາະ ໂຕນີ້ເນາະ. ໃນນີ້ເນາະ ເຮົາຈະມາສົ່ງຄຳສັ່ງການຊື້ຫຸ້ນເຂົ້າໄປເນາະ ຄືໂຕນີ້ເນາະ ໃຫ້ເບິ່ງຄຳສັ່ງໂຕນີ້ ບາຍໂຕນີ້ເນາະ. ຫຸ້ນໂຕນີ້ເນາະ ເປັນຫຸ້ນຂອງທະນາຄານການຄ້າເນາະ ກໍຄືເຮົາຈະມາສົ່ງຄຳສັ່ງຊື້ຢູ່ທີ່ 4,200 ຫຸ້ນເນາະ ໂຕນີ້ເນາະ 4,200 ຫຸ້ນ ໃນລາຄາແມ່ນຫຸ້ນລະ 1,610 ກີບເນາະ ໂຕນີ້ເນາະ. ກົດເຊັນອໍເດີເຂົ້າໄປ ຈະເຫັນວ່າຕອນນີ້ເນາະ ແອດມິນໄດ້ຫຸ້ນໄປແລ້ວເນາະ ໂຕນີ້ເນາະ. ກໍຄືມາເບິ່ງໃນໂຕນີ້ເນາະ ຈະເຫັນວ່າເມື່ອກີ້ຈະຢູ່ທີ່ 118,100 ຫຸ້ນ ຕອນນີ້ມາເປັນ 122,300 ຫຸ້ນແລ້ວເນາະ ຕອນນີ້ເນາະ. ຕອນນີ້ສະແດງວ່າໄດ້ແລ້ວຫຸ້ນຕອນນີ້ຫັ້ນ. ຕອນນີ້ຈະເຫັນວ່າເງິນເຮົາເຫຼືອຢູ່ທີ່ 85,000 ກີບເນາະ ຕອນນີ້ເນາະ. ຄຳເຕືອນສຳລັບທ່ານໃດເປັນມືໃໝ່ທີ່ເຂົ້າມາເບິ່ງໃນວິດີໂອນີ້ເນາະ, ຄຳເຕືອນຂອງແອດກໍຄື ທຸກການລົງທຶນມີຄວາມສ່ຽງ, ທ່ານຕ້ອງສຶກສາຄວາມຮູ້ກ່ອນການລົງທຶນລົງເງິນ, ເພາະວ່າຖ້າທ່ານບໍ່ຮູ້ ທ່ານອາດຈະສູນເສຍເງິນຂອງທ່ານໄປທັງໝົດກໍໄດ້ເນາະ ໂຕນີ້ເນາະ. ແນະນຳໃຫ້ສຶກສາຄວາມຮູ້ກ່ອນການລົງທຶນເດີ ໂຕນີ້ຫັ້ນ, ບໍ່ແນະນຳໃຫ້ທີ່ເຫັນເຂົາໂພສລົງວ່າໄດ້ກຳໄລແລ້ວເຂົ້າມາຊື້ເນາະ. ສະນັ້ນ ຖ້າບໍ່ມີຄວາມຮູ້ ເຮົາກໍເທົ່າກັບກຳເງິນມາປັນໃຫ້ຕະຫຼາດ. ຖ້າມີຄວາມຮູ້ ເຮົາຈະໄດ້ເງິນກັບຄືນມາແນ່ນອນເນາະ ໂຕນີ້ເນາະ. ຝາກໄວ້ໃຫ້ທ່ານໃດທີ່ເປັນມືໃໝ່ເຂົ້າມາເບິ່ງເນາະ, ບໍ່ໃຫ້ໃຈຮ້ອນເນາະ, ສຶກສາຄວາມຮູ້ກ່ອນໂຕນີ້ເນາະ. ຖ້າທ່ານໃດເນາະ ເຫັນວ່າຄລິບວິດີໂອນີ້ເນາະ ມີປະໂຫຍດ, ທ່ານສາມາດແຊວິດີໂອນີ້ໃຫ້ກັບໝູ່ເພື່ອນຂອງທ່ານທີ່ສົນໃຈໃນການລົງທຶນຫຸ້ນເນາະ ໂຕນີ້ເນາະ. ແລະ ຢ່າລືມຄອມເມັນໃຕ້ຄລິບວິດີໂອນີ້ ແລະ ແອດມິນຈະມາເຮັດຄລິບວິດີໂອຕອບຄຳຖາມໃຫ້ເນາະ ຕອນນີ້ເນາະ. ທ້າຍນີ້ເນາະ ສຳລັບວິດີໂອການຊື້ຂາຍຫຸ້ນກໍຂໍຈົບພຽງເທົ່ານີ້ເນາະ. ຂໍຂອບອົກຂອບໃຈທຸກໆທ່ານທີ່ຮັບຊົມວິດີໂອ. ພົບກັນໃນຄລິບຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.